ເປັນຫຍັງເນາະ ເງິນໂດລາທີ່ທຸກຄົນເຫັນວ່າມັນເປັນເງິນທີ່ແຂງແກ່ງທີ່ສຸດໃນໂລກ ແລ້ວກະເປັນເງິນທີ່ທຸກຄົນໃຊ້ຈ່າຍ ແລ້ວກະເປັນ reserve currency ຂອງທຸກສະຖາບັນ ທຸກປະເທດໃນໂລກເນາະ ມັນແຂງແກ່ງຂະໜາດນີ້ເປັນຫຍັງ? ການເຟີ້ ຫຼືວ່າການເສຍມູນລະຄ່າມັນຕັ້ງແຕ່ປີ 1900 ຈົນຮອດປັດຈຸບັນນີ້ ມີການເສຍມູນລະຄ່າໄປແລ້ວ 99.98% ເຫຼືອພຽງແຕ່ 0.1% 0.2% ເທົ່ານັ້ນທີ່ເຫຼືອຢູ່ເນາະ. ເລື່ອງລາວມັນເປັນແນວໃດນັ້ນເນາະ ດຽວເຮົາຊິໄປທ້າວຫາປະຫວັດສາດການເງິນໂດລາ ຕັ້ງແຕ່ຍຸກປີ 1900 ມາເຖິງປັດຈຸບັນນີ້ເນາະ. ດຽວໄປຟັງກັນເລີຍທຸກຄົນ. ສະບາຍດີພີ່ນ້ອງ ຫຼື ແຟນໆລາຍການໝົດສູ່ຜູ້ສູ່ຄົນເນາະ. ມື້ນີ້ຍິນດີຕ້ອນຮັບເຂົ້າສູ່ລາຍການການເງິນມື້ລະໜ້ອຍ ພົບກັບຂ້າພະເຈົ້າ ຕິກແອໂຕ້ ເປັນຜູ້ດຳເນີນລາຍການການເງິນຢູ່ປ່າຢູ່ສວນຄືເກົ່າເນາະ. ມື້ນີ້ກໍຊິມາທ້າວຄວາມເຖິງປະຫວັດສາດການເງິນຂອງສະຫະລັດອາເມລິກາ ຫຼືວ່າປະຫວັດສາດເງິນໂດລາເນາະ ວ່າມັນເປັນແນວໃດ. ເຮົາກໍຊິທ້າວຄວາມໄປຮອດເຖິງ 100 ປີ ຫຼືວ່າ 100 ປາຍປີທີ່ຜ່ານມາເນາະ. ໃນຍຸກປີ 1900 ເງິນໂດລາບໍ່ໄດ້ເປັນເງິນທີ່ເຮົາເຫັນຄືປັດຈຸບັນນີ້ເນາະ, ບໍ່ໄດ້ເປັນເງິນທີ່ມີກົດໝາຍ legal tender ຫຼືວ່າກົດໝາຍຮອງຮັບໃຫ້ເປັນສິນຊັບຄົງຄັງ ຫຼືວ່າເປັນ reserve currency ຂອງທົ່ວໂລກເນາະ, ກໍຄືເປັນ reserve currency ເປັນເງິນທີ່ຢູ່ໃນຄັງ ເກັບເປັນ reserve ຢູ່ໃນຄັງຂອງທຸກປະເທດທົ່ວໂລກແບບນີ້ເນາະ. ກໍຄືມັນບໍ່ໄດ້ມີກົດໝາຍຮອງຮັບເທື່ອໃນຍຸກນັ້ນ. ເງິນໂດລາເປັນພຽງແຄ່ຕົວແລກກັບທອງຄຳຊື່ໆເນາະ, ກໍຄືເປັນຕົວແລກປ່ຽນກັບທອງຄຳ. ກໍຄືໃນຍຸກນັ້ນມັນກໍຈະມີທະນາຄານທີ່ວ່າມັນຈະມີທອງຄຳຫຼາຍ ໃນຍຸກນັ້ນເປັນມາດຕະຖານທອງຄຳເນາະ. ກ່ອນທີ່ຈະຜະລິດເງິນໂດລາຂຶ້ນມາ ເຮົາກໍຕ້ອງມີທອງຄຳແບກຫຼັງ ຫຼືວ່າໃນຕົວແລກເງິນໂດລານີ້ນະ ຕົວແລກທີ່ວ່າເຂົາຮ້ອງວ່າໂດລາ ທີ່ເປັນຕົວແລກກັບທອງຄຳນີ້ເນາະ ມັນກໍຈະເປັນໃບເຊັດ ຫຼືວ່າເປັນຕົວທີ່ເຮົາໄປຈັບຈ່າຍໃຊ້ສອຍແທນກັບທອງຄຳຫັ້ນແຫຼະເນາະ. ກໍຄືເຮົາມີທອງຄຳ ເຮົາຈະເອົາທອງຄຳໄປຝາກໃນທະນາຄານ ແລ້ວກະເອົາ ໃນທະນາຄານກໍຈະອອກຕົວແລກມາໃຫ້ ກໍຄືເປັນໂດລານີ້ແຫຼະເນາະ ເພື່ອໄປຈັບຈ່າຍໃຊ້ສອຍໃນພາກທຸລະກິດເນາະ. ໃນນັ້ນເຂົາຈະ ທະນາຄານ Federal Reserve ເນາະ ກໍຄືທະນາຄານກາງເນາະ ຈະຕີ ຫຼືວ່າຈະກຳນົດອັດຕາແລກປ່ຽນຢູ່ທີ່ 22 ໂດລາ ເທົ່າກັບ 1 ທຣອຍອອນຂອງທອງຄຳເນາະ ອັດຕາຕາຍໂຕເນາະ. ແລ້ວກະຄົນມີທອງຄຳກໍຈະເອົາໄປຝາກໃນທະນາຄານ ແລ້ວກະປ່ຽນເອົາເຊັກມາ ກໍຄືປ່ຽນເອົາໂດລານີ້ແຫຼະມາ. ຖ້າໃຜມີໂດລາເປັນຕົວນີ້ເນາະ ເຮົາກໍໄປແລກເອົາທອງຄຳໃນທະນາຄານໄດ້ເນາະ. ອັດຕາແລກປ່ຽນກໍຢູ່ປະມານ 22 ໂດລາຕໍ່ 1 ທຣອຍອອນເນາະ ໃນຍຸກນັ້ນເນາະ. ແລ້ວມັນກໍມີການປ່ຽນແປງໄປທຸກ ຕາມລະບົບເນາະ ກໍຄືໃນຍຸກນັ້ນກໍຈະເກີດມີສົງຄາມຕະຫຼອດ. ໃນຊ່ວງທີ່ເກີດສົງຄາມ ທະນາຄານກໍຈະ ຫຼືວ່າລັດຖະບານກໍຈະຢຸດ ຍົກເລີກການແລກປ່ຽນນີ້ຊົ່ວຄາວ ເພື່ອໄປຜະລິດເງິນ ເພື່ອໄປຮັບໃຊ້ກ່ຽວກັບວຽກງານທະຫານ ຫຼືວ່າໄປຜະລິດເງິນໄປຊື້ອາວຸດຍຸດໂທປະກອນກ່ຽວກັບການທະຫານເນາະ ຫຼາຍ ຜະລິດຫຼາຍ. ໃນການທີ່ລົບສົງຄາມຈົບມາເນາະ ແລ້ວກໍຈະມີການກັບມາຣີເປັກກັບທອງຄຳຄືເກົ່າເນາະ. ຫຼາຍໆຄັ້ງການຣີເປັກນີ້ກະເຮັດໃຫ້ຫຼຸດ ຫຼືວ່າເຮັດໃຫ້ທອງຄຳຫຼຸດ. ການຣີເປັກກໍຈະເຮັດໃຫ້ເງິນການຈັບຈ່າຍໃຊ້ສອຍຫຼຸດລົງເນາະ ທະນາຄານ. ແຕ່ບາງເທື່ອກໍເຮັດໃຫ້ເພີ່ມຂຶ້ນເນາະ ໃນຖ້າປະເທດສະຫະລັດອາເມລິກາໄປເຮັດສົງຄາມ ຫຼືວ່າຊະນະສົງຄາມມາແລ້ວໄດ້ຊັບສິນຂອງປະເທດອື່ນມາ ກໍຈະມາເປັກຄືນ ແລ້ວກໍຈະເຮັດໃຫ້ເງິນດອນລາມີອຳນາດການຈັບຈ່າຍໃຊ້ສອຍແພງກວ່າເກົ່າເນາະ ເຮັດໃຫ້ປະຊາຊົນໃນຍຸກນັ້ນກໍພໍໃຈເນາະ. ແຕ່ວ່າໃນຫຼາຍໆຄັ້ງ ແບບເກີດມີ ໃນຍຸກທີ່ເກີດມີສົງຄາມຫຼາຍໆເທື່ອເນາະ ບາງເທື່ອກໍດີ ບາງເທື່ອກໍບໍ່ດີ ແຕ່ກໍຍັງກັບຄືນມາເປັກກັບທອງຄຳຢູ່ຕະຫຼອດເນາະ. ແຕ່ວ່າໃນຍຸກປີ 1913 ຫາ 1914 ຈະເກີດມີສົງຄາມໂລກຄັ້ງທີໜຶ່ງເນາະ ກໍຄືທຸກປະເທດທົ່ວໂລກກໍມີການເຮັດແບບນີ້ໝົດເນາະ ກໍຄືການປ່ຽນທອງ ກໍຄືການຢຸດແລກປ່ຽນທອງຄຳ ໂດຍເອົາ ລັດຖະບານຈະທຳການປິ່ນເງິນຂຶ້ນມາເພື່ອຮັບໃຊ້ການທະຫານເນາະ. ຕອນນີ້ເງິນດອນລາກໍ ໃນຍຸກນີ້ເງິນດອນລາກໍເຊັ່ນກັນ ເຖິງວ່າຈະສົງຄາມໂລກຄັ້ງທຳອິດ ຫຼືວ່າສົງຄາມໂລກຄັ້ງທີໜຶ່ງ ຈະເກີດຢູ່ປະເທດພາກຢູໂຣບເນາະ ບໍ່ກ່ຽວກັບອາເມລິກາ ແຕ່ວ່າອາເມລິກາກໍມີຜົນມາ ກໍຄືປະເທດອັງກິດ ລາຊະອານາຈັກອັງກິດຫັ້ນແຫຼະ ເຂົາເຈົ້າມາຂໍໃຫ້ຄວາມຊ່ວຍເຫຼືອກັບອາເມລິກາ ຫຼືວ່າເປັນປະເທດພັນທະມິດກັນເນາະ ກໍມາຂໍໃຫ້ອາເມລິກາຊ່ວຍດ້ານການທະຫານ ແລ້ວກໍຊ່ວຍເງິນເນາະ. ລັດຖະບານອາເມລິກາກໍເລີຍໄດ້ປິດການ ເລີຍໄດ້ມີການຍົກເລີກການເປັກກັບທອງຄຳ ຫຼືວ່າຢຸດການແລກປ່ຽນເງິນກັບທອງຄຳໄວ້ຊົ່ວຄາວ ເພື່ອການປິ່ນເງິນຂອງລັດຖະບານ ເພື່ອມາຊ່ວຍໃນການເຮັດສົງຄາມໂລກຄັ້ງທີໜຶ່ງໃຫ້ກັບປະເທດອັງກິດເນາະ. ໃນຍຸກນີ້ປະເທດອາເມລິກາໄດ້ປິ່ນເງິນມະຫາສານເພື່ອຊ່ວຍປະເທດພັນທະມິດຫຼາຍປະເທດເນາະ ເຮັດໃຫ້ເກີດເງິນເຟີ້ ເກີດເງິນເຟີ້ມະຫາສານເນາະ. ໃນການຜະລິດເງິນຈຳນວນມະຫາສານຄັ້ງນີ້ເນາະ ຫຼັງຈາກແລ້ວສົງຄາມໂລກຄັ້ງທີໜຶ່ງ ເງິນກໍຈະຫຼັ່ງໄຫຼເຂົ້າໄປສູ່ຕະຫຼາດເສດຖະກິດ ຫຼືວ່າໄປສູ່ຕະຫຼາດຫຸ້ນ ຕະຫຼາດອະສັງຫາ ຕະຫຼາດອີ່ຫຍັງຕ່າງໆ ທີ່ຢູ່ໃນວອລສະຕຣີດເນາະ ເຮັດໃຫ້ເກີດມີການທຳກຳໄລໃນຍຸກນັ້ນເນາະ ໃນຍຸກປີ 1920 ຫາປີ 1930 ເນາະ ກໍຄືໃນຍຸກນັ້ນເສດຖະກິດຈະດີອູ້ຟູ້ ການຊື້ຫຸ້ນຊື້ອີ່ຫຍັງກໍຖືວ່າເຮັດກຳໄລ ເຮັດອີ່ຫຍັງໄດ້ງ່າຍໆເນາະ ກໍຄືການລົງທຶນເຟື່ອງຟູຫັ້ນແຫຼະ ກໍຄືເສດຖະກິດດີແຮງຫັ້ນແຫຼະ ໃນຍຸກປີ 1920 ໄປເນາະ. ແຕ່ວ່າຫຼັງຈາກທີ່ມີການຜະລິດເງິນຢູ່ເລື້ອຍໆແບບນັ້ນເນາະ ມັນກໍເກີດໃຫ້ມີຊັບພາຍຊັອກ ຫຼືວ່າການຜະລິດເງິນຫຼາຍເກີນໄປເນາະ ແລ້ວຈະເຮັດໃຫ້ເສດຖະກິດໄປບໍ່ລອດເນາະ ກໍເຮັດໃຫ້ມີການຢຸດສະງັກລົງ ຫຼືວ່າເສດຖະກິດລົ້ມລະລາຍຫັ້ນແຫຼະ ກໍຄືຟອງສະບູແຕກ. ໃນຊ່ວງນັ້ນ ກິດຈະການ ການເຮັດທຸລະກິດທີ່ວ່າເຮົາໄປກູ້ຢືມເງິນໃນທະນາຄານມາເຮັດທຸລະກິດເນາະ ກໍຄືເງິນມັນເຟີ້ເກີນໄປ ເຂົາເຈົ້າກໍມີການທຳ QT ຫັ້ນແຫຼະເນາະ ມີການດູດເງິນເຂົ້າໃນລະບົບ ກໍຄືປັດຈຸບັນນີ້ແຫຼະ ໃນຍຸກນັ້ນເນາະ ແຕ່ກໍເຮັດໃຫ້ທະນາຄານທີ່ເຮົາໄປກູ້ຢືມມີດອກເບ້ຍທີ່ແພງຂຶ້ນນະ ເຮົາຄົນທຳມະດາ ຄົນທີ່ເຮັດທຸລະກິດກໍບໍ່ສາມາດສົ່ງຄືນເງິນດອກເບ້ຍໄດ້ ກໍຄືເຮັດໃຫ້ຕະຫຼາດລົ້ມລະລາຍ ລົ້ມລະນາດໄປເປັນທອດໆເນາະ ໃນຍຸກນັ້ນ. ສາເຫດແບບນີ້ຖືວ່າ ຖ້າລັດຖະບານມີຄວາມລະອາຍໃຈເນາະ ຫຼືວ່າລັດຖະບານ ໜ້າທີ່ລັດຖະບານຈະ ຈະຖືວ່າຕົວເອງຜິດ ຫຼືວ່າການທີ່ເຮັດໃຫ້ເງິນເຟີ້ອີ່ຫຍັງນີ້ເກີດຂຶ້ນ ມັນເກີດຂຶ້ນຍ້ອນລັດຖະບານເປັນຄົນພິມເງິນຂຶ້ນມາຫຼາຍເນາະ Federal Reserve ຜະລິດເງິນຂຶ້ນມາ ສ້າງໜີ້ ຫຼືຜະລິດເງິນຂຶ້ນມາຫຼາຍເກີນໄປ ແຕ່ວ່າບໍ່ຍອມຮັບ ກໍຄືໄປຫາຈຸດອື່ນທີ່ມັນບົກຜ່ອງ ໂດຍເປັນການ ຮ້ອງວ່າ ຖິ້ມໃຫ້ທອງຄຳເປັນແພະຮັບບາບເນາະ ກໍຄືຖິ້ມໃຫ້ທອງຄຳຮັບວ່າການເກີດ supply shock ຫຼືການເກີດວິກິດຄັ້ງນີ້ ກໍຄືເປັນຍ້ອນທອງຄຳເນາະ ເປັນຍ້ອນຄົນບໍ່ຈັບຈ່າຍໃຊ້ສອຍ ກໍຍ້ອນແບບ ເປັນຍ້ອນວ່າທອງຄຳເປັນເຫດທີ່ຄົນບໍ່ຈັບຈ່າຍໃຊ້ສອຍເນາະ ກໍຄືໃນຍຸກນີ້ມັນວຸ່ນວາຍແບບນີ້ ຕະຫຼາດຫຸ້ນເກີດລົ້ມສະຫຼາຍ ຫຼືວ່າການຫຍັງ ການເງິນຊັກນ້ຳບໍ່ເຖິງຫຼັງ ພວກທີ່ວ່າຢູ່ໃນ Wall Street ກໍຈະດີ ຈະທຳກຳໄລໄດ້ດີ ແຕ່ວ່າພວກກຸ່ມຄົນປະຊາຊົນຄືເຮົາກໍຈະໃຊ້ຊີວິດຍາກ ການເງິນອີ່ຫຍັງ ການຜະລິດເງິນມັນຈະເຮັດໃຫ້ເງິນເຟີ້ເນາະ ການຜະລິດເງິນເຮັດໃຫ້ເງິນເຟີ້ ແລ້ວກະອຳນາດການຈັບຈ່າຍໃຊ້ສອຍເງິນຂອງເຮົາກໍບໍ່ທັນສິນຄ້າທີ່ມັນເພີ່ມຂຶ້ນໄວເກີນໄປ ແບບນີ້ລະ ໃນຍຸກນັ້ນກໍເປັນແບບນີ້ ກໍເກີດລັດຖະບານປະຊຸມກັນ ແລ້ວກໍຕີຄວາມໝາຍວ່າ ການເກີດວິກິດຄັ້ງນີ້ ມັນເກີດຍ້ອນທອງຄຳເນາະ ກໍຄືເກີດຍ້ອນເຮົາຊິຜະລິດເງິນ ໃນລັດຖະບານຈະຜະລິດເງິນມາເພື່ອສະໜັບສະໜູນ ຫຼືວ່າຊິມາອຸ້ມເສດຖະກິດນັ້ນ ເຮັດບໍ່ໄດ້ ຍ້ອນວ່າຕ້ອງມີທອງຄຳ 35 ເປີເຊັນ ເພື່ອຮອງຮັບ ເພື່ອແບກຫຼັງເງິນນັ້ນເນາະ ຈຶ່ງສາມາດຜະລິດໄດ້. ເມື່ອມັນເກີດລັກສະນະນີ້ ກໍເລີຍເກີດມີການສາດສວຍ ຫຼືວ່າເກີດມີລະບົບລັດເຂົ້າມາແບບປ່ຽນມຸມມອງ ກໍຄືຕ້ອງຜະລິດເງິນເພີ່ມຂຶ້ນ ເພື່ອມາອຸ້ມເສດຖະກິດໃຫ້ມັນດີ ບໍ່ໃຫ້ມັນລົ້ມ ຄືປັດຈຸບັນນີ້ນະ ຖ້າໃຜເຂົ້າໃຈກໍຄືປັດຈຸບັນນີ້ກໍຜະລິດເງິນມາອຸ້ມ ກໍຄືເປັນການທຳ QE ຫັ້ນແຫຼະ ແຕ່ຍຸກນັ້ນມັນເຮັດບໍ່ໄດ້ ມັນເປັນຍຸກທີ່ຕ້ອງມີທອງຄຳສຳຮອງເນາະ 35 ເປີເຊັນ ຈຶ່ງຜະລິດເງິນໄດ້. ເມື່ອມັນເປັນຮູບການນັ້ນ ປະທານາທິບໍດີໃນຍຸກນັ້ນ ໃນຍຸກປີ 1933 ເນາະ ປະທານາທິບໍດີ ຣູສເວລ ເນາະ ກໍໄດ້ອອກກົດໝາຍມາໃຫ້ຄົນທີ່ຖືທອງຄຳ ໃຫ້ນຳທອງຄຳເຂົ້າໄປເກັບໃນຄັງສະຫະລັດ ຫຼືວ່າເກັບໃນທະນາຄານ ຫຼືວ່າ Federal Reserve ເນາະ. ຖ້າຜູ້ໃດຝືນຖືທອງຄຳຢູ່ ກໍຈະມີໂທດເຖິງຂັ້ນຈຳຄຸກ 10 ປີຂຶ້ນໄປເລີຍເນາະ ກໍຄືໂທດຮ້າຍແຮງເລີຍ ກໍຄືເຮັດໃຫ້ທຸກຄົນຕ້ອງນຳທອງຄຳໄປຝາກໃນທະນາຄານ ຫຼືວ່າຝາກໃນຄັງຂອງລັດຖະບານເນາະ ເພື່ອລັດຖະບານຈະໄດ້ຜະລິດເງິນອອກມາເພື່ອອຸ້ມເສດຖະກິດແບບນີ້ເນາະ ເປັນການປຸ້ນທະນາຄານທາງອ້ອມ ບໍ່ແມ່ນ ເພື່ອເປັນການ ມັນເປັນຄ້າຍຄືປຸ້ນປະຊາຊົນທາງອ້ອມເລີຍເນາະ ໃນຍຸກນັ້ນ ເມື່ອອອກກົດໝາຍສະບັບນັ້ນມາ ປະທານາທິບໍດີ ຣູສເວລ ກໍບອກວ່າຈະເປັນກົດໝາຍຊົ່ວຄາວ ເມື່ອປະເທດກັບເຂົ້າສູ່ປົກກະຕິ ກໍຈະໄດ້ປ່ຽນກົດໝາຍສະບັບນີ້ ແຕ່ວ່າມັນບໍ່ເປັນດັ່ງທີ່ປະທານາທິບໍດີເພິ່ນບອກມາເນາະ ກໍຄືປັດຈຸບັນແຫຼະເນາະ ບໍ່ມີຜູ້ໃດທີ່ຈະກັບຄືນໄປເສຍປຽບ ກໍຄືລັດຖະບານ ທຸກລັດຖະບານກໍເປັນຄືກັນມາຕັ້ງແຕ່ສະໄໝນັ້ນລະເນາະ ກໍຄືຕົວະໃຫ້ປະຊາຊົນເອົາທອງຄຳໄປຝາກໄວ້ໃນຄັງຂອງລັດຖະບານ ໄປຝາກໄວ້ໃນ Federal Reserve ຫຼືທະນາຄານກາງ. ຖ້າຜູ້ໃດຖືໄວ້ ຖືເປັນ ມີຄວາມຜິດຮ້າຍແຮງຂະໜາດນັ້ນ ກໍຄືຈຳຄຸກເລີຍເນາະ. ຖ້າຖືກໍຖືຈຳນວນໜ້ອຍທີ່ລັດຖະບານມີສິດໃຫ້ຖືເນາະ. ຖ້າເກີນນັ້ນກໍຄືມີການປັບໃໝ ຫຼືວ່າມີການ ຜູ້ໃດລັກຖືໄວ້ກໍຄືມີການໃໝເລີຍ ກໍຄືຈັບຂັງຄຸກ 10 ປີເລີຍເນາະ. ເຮັດໃຫ້ປະຊາຊົນບໍ່ກ້າຖືໄວ້ ກໍເອົາໄປຝາກໃນທະນາຄານ. ຫຼັງຈາກເກັບທອງຄຳຂອງປະຊາຊົນໝົດໃນທົ່ວປະເທດແລ້ວກໍ ໃນ ບໍ່ເຖິງ ໃນກົດໝາຍເກັບທອງຄຳຂອງປະຊາຊົນເກີດຂຶ້ນມາໃນບໍ່ຮອດໄດ້ 1 ປີເນາະ ປະທານາທິບໍດີຣູສເວລກໍອອກກົດໝາຍອີກສະບັບໜຶ່ງ ກໍຄືປ່ຽນອັດຕາແລກປ່ຽນເນາະ ກໍຄືເປັນການປັບອັດຕາແລກປ່ຽນຈາກທອງຄຳຈາກ 22 ໂດລາຕໍ່ 1 ທຣອຍອອນຫັ້ນເນາະ ກໍຄືປ່ຽນໄປເປັນ 35 ເນາະ 35 ທຣອຍອອນ 35 ໂດລາຕໍ່ທຣອຍອອນເນາະ ມາເຮັດໃຫ້ປະຊາຊົນຫຼຸດ ຫຼືວ່າປະຊາຊົນມີ ສິນຊັບຂອງປະຊາຊົນຫຼຸດລົງ ທີ່ວ່າຖືເງິນໂດລາ ປະຊາຊົນຖືເງິນໂດລາຢູ່ເນາະ ເຮັດໃຫ້ເງິນໂດລາໃນມືຂອງປະຊາຊົນນະຫຼຸດລົງ ຫຼຸດມູນລະຄ່າລົງເປັນຫຼາຍເປີເຊັນເນາະ ກໍເຮັດໃຫ້ແບບຄ້າຍໆຄືຫຼຸດເປັກນະ ຄ້າຍໆຄືແບບເສຍມູນລະຄ່າ ເງິນເສຍມູນລະຄ່າພາຍໃນຄ່ຳຄືນ ຫຼັງຈາກອອກກົດໝາຍສະບັບນັ້ນມາ ກໍເປັນການປົ້ນຄວາມມັ່ງຄັ່ງຂອງປະຊາຊົນອີກຄັ້ງໜຶ່ງເນາະ ກໍຄືເປັນສອງຄັ້ງເລີຍ. ຄັ້ງທຳອິດກໍຄືໄປປົ້ນໃຫ້ເອົາທະນາຄານມາຝາກ, ຄັ້ງທີສອງກໍຄືອອກກົດໝາຍມາລົດທອນມູນລະຄ່າຂອງເງິນໂດລາທີ່ປະຊາຊົນຖືໄວ້ຫັ້ນລົງໄປເປັນເຄິ່ງເນາະ ຄືລົດລົງໄປ 30 ປາຍເປີເຊັນ ເຮັດໃຫ້ປະຊາຊົນກໍມີ ທີ່ຖືເງິນໂດລາກໍມີອຳນາດໃນການໃຊ້ສອຍຫຼຸດລົງອີກເນາະ. ອັນນີ້ກໍຄືໃນຍຸກນັ້ນເນາະ ໃນຍຸກທີ່ປະທານາທິບໍດີຣູສເວລອອກກົດໝາຍເພີ່ມ ປ່ຽນອັດຕາການແລກປ່ຽນທອງຄຳ ກໍເຮັດໃຫ້ເງິນໃນຄັງຂອງລັດຖະບານເພີ່ມຂຶ້ນ ແລ້ວກໍພ້ອມກັບທອງຄຳທີ່ຍຶດມາໄດ້ ກໍເຮັດໃຫ້ປ່ຽນ ໃນຄັງຂອງລັດຖະບານມີທອງຄຳເພີ່ມຂຶ້ນ ແລ້ວກໍພ້ອມກັບການລົດຄ່າຂອງເງິນໂດລາລົງ ເຮັດໃຫ້ທອງຄຳມີມູນລະຄ່າສູງຂຶ້ນອີກເນາະ ກໍເຮັດໃຫ້ລັດຖະບານມີການຈະຜະລິດເງິນເພີ່ມຂຶ້ນອີກມະຫາສານເນາະ. ລັດຖະບານກໍຜະລິດເງິນເພື່ອອອກໄປສູ່ເສດຖະກິດ ຫຼືວ່າໄປເຮັດໃຫ້ວອລສະຕຣີດ ໄປເພີ່ມໃຫ້ກັບຕະຫຼາດຫຸ້ນ ຕະຫຼາດນັ້ນເນາະ ພວກເທຣດຟາຍ ໄປເພີ່ມກັບຕະຫຼາດອີ່ຫຍັງ ເຮັດໃຫ້ມັນ GDP ສູງຂຶ້ນລະ ແຕ່ວ່າປະຊາຊົນຈົນລົງ ຍ້ອນມີການຜະລິດເງິນຫຼາຍເກີນໄປເນາະ ກໍເຮັດໃຫ້ເກີດສິນຄ້າແພງຂຶ້ນ ອຳນາດການຈັບຈ່າຍໃຊ້ສອຍກໍຫຼຸດລົງ ເປັນຄ້າຍໆຄືໃນຍຸກນີ້ເລີຍເນາະ. ຫຼັງຈາກທີ່ເປັນແບບນັ້ນເນາະ ໃນຍຸກນັ້ນເປັນຍຸກເຟື່ອງຟູຂອງ GDP ກໍຄືເຮັດໃຫ້ຕົວເລກ GDP ສູງຂຶ້ນ ເຮັດໃຫ້ລັດຖະບານກໍກ້າຊູອົກ ແລ້ວກໍປະກາດວ່າໃນຍຸກລັດຖະບານນັ້ນເປັນລັດ ກໍຖືວ່າປົກຄອງດ້ວຍລັດຖະບານໃນຍຸກນັ້ນເນາະ ເຮັດໃຫ້ເສດຖະກິດດີ. ແຕ່ວ່າທີ່ຈິງແລ້ວບໍ່ແມ່ນເນາະ ກໍຄືເປັນການຜະລິດເງິນຂຶ້ນມາຊື່ໆ ມັນຈຶ່ງເຮັດໃຫ້ເສດຖະກິດດີ. ແຕ່ວ່າໄປເບິ່ງໃນພາກສ່ວນປະຊາຊົນທີ່ເຮັດງານປົກກະຕິພັດທຸກ ອຳນາດການໃຊ້ສອຍພັດຫຼຸດລົງເນາະ. ແລ້ວຫຼັງຈາກນັ້ນກໍເກີດສົງຄາມໂລກຄັ້ງທີສອງເນາະ, ສົງຄາມໂລກຄັ້ງທີສອງເຮັດໃຫ້ມີການຢຸດໃນການແລກປ່ຽນທອງຄຳອີກຄັ້ງໜຶ່ງ, ຄືປະຊາຊົນບໍ່ສາມາດເຂົ້າໄປແລກປ່ຽນ. ໃນຍຸກນັ້ນປະຊາຊົນຍັງບໍ່ມີການປ່ຽນໄດ້ເນາະ, ກໍຄືມີແຕ່ກົດໝາຍຍັງບໍ່ທັນອອກມາໃຫ້ປ່ຽນໄດ້ຄືເກົ່າ, ກໍເປັນການພັກ ແລ້ວກະພັກການເປັກ ອັນນັ້ນຄ້າຍໆຄືເປັນການຢຸດການເປັກເງິນກັບທອງຄຳ ເພື່ອເຮັດໃຫ້ມີການປິ່ນເງິນອອກມາໄດ້ຈຳນວນມະຫາສານ ເພື່ອໄປເຮັດສົງຄາມໂລກຄັ້ງທີສອງເນາະ. ຫຼັງຈາກຈົບສົງຄາມໂລກຄັ້ງທີສອງ ກໍຄືສົງຄາມໂລກທີສອງ ຄືເຮົາຮູ້ກັນວ່າມັນບໍ່ມີປະເທດໃດຊະນະເນາະ, ເປັນການຍຸຕິລົງດ້ວຍສັນຍາ ເຮັດໃຫ້ປະເທດສະຫະລັດອາເມລິກາກໍບໍ່ໄດ້ມີອີ່ຫຍັງ ບໍ່ໄດ້ມີຊັບສິນຈາກປະເທດອື່ນມາເພີ່ມຂຶ້ນ, ກໍເຮັດໃຫ້ການຜະລິດເງິນຄັ້ງນັ້ນມີການລະເບີດລະເບີ ແລ້ວກໍບໍ່ມີຊັບສິນຕົວອື່ນມາເປັກຄືນ. ກໍຄືຖ້າມາເປັກຄືນກໍປະຊາຊົນກໍຈະຮູ້ວ່າລັດຖະບານຫຼອກເນາະ, ກໍຄືປະຊາຊົນໃນຍຸກນັ້ນກໍຕ້ອງມີການປະທ້ວງລັດຖະບານແນ່ນອນເນາະ. ກໍເລີຍເກີດມີການປະຊຸມກັນຄັ້ງໃຫຍ່ໃນເມືອງບຣະຕັນວູດເນາະ, ມີການສະເໜີໃຫ້ມີການເລືອກໃນກຸ່ມ ສະເໜີໃນກຸ່ມ G7 ໃຫ້ມີການ ກຸ່ມ G7 ຫຼືກຸ່ມອີ່ຫຍັງບໍ່ຮູ້ເນາະ ໃນຍຸກນັ້ນເນາະ, ກໍຄືກຸ່ມຂອງປະເທດມະຫາອຳນາດ ທີ່ວ່າມີການສະເໜີກັນກ່ຽວກັບເງິນ ກ່ຽວກັບການເງິນ ກ່ຽວກັບເງິນທີ່ຊິເອົາມາເຮັດເປັນ reserve currency ຫຼືເງິນຫຼັກໃນກຸ່ມມະຫາອຳນາດເຮົາ ແລ້ວມີການສະເໜີກັນແບບນີ້ນະ. ໃນຍຸກນັ້ນ ກະໃນຍຸກນັ້ນ ສະຫະລັດອາເມລິກາເປັນຜູ້ທີ່ຊະນະສົງຄາມມາໝາດໆ ກໍຄືເປັນຜູ້ຊະນະແຫຼະ ແຕ່ວ່າຊະນະດ້ວຍການເຮັດສັນຍາ ຫຼືຊະນະດ້ວຍການຂູ່ກັນ ເປັນສົງຄາມເຢັນນະ, ບໍ່ແມ່ນການຕີເພື່ອຊະນະ ແຕ່ບໍ່ໄດ້ຍຶດຊັບສິນຂອງປະເທດອື່ນໄດ້ເນາະ, ກໍຄື ແຕ່ວ່າອາເມລິກາເປັນປະເທດທີ່ຊະນະສົງຄາມ ກໍເລີຍສະເໜີໃຫ້ເອົາເງິນດອນລາເປັນ reserve currency ຫຼືວ່າໃຫ້ມີກົດໝາຍນຳເອົາເງິນດອນລາເປັນເງິນທີ່ມີມູນຄ່າສູງ ແລ້ວກະ ບໍ່ແມ່ນມີມູນຄ່າສູງ ເປັນເງິນທີ່ທຸກຄົນທົ່ວໂລກຕ້ອງໃຊ້ ເພາະວ່າລັດຖະບານອາເມລິກາຄືຊະນະສົງຄາມ ແລ້ວກະມີທະຫານ ມີອາວຸດຍຸດໂທປະກອນເພື່ອທີ່ໃຫຍ່ກວ່າໝູ່ໃນໂລກ ກໍເລີຍໄດ້ ໃນຍຸກນັ້ນກໍເລີຍໄດ້ຕົກລົງໝົດທຸກປະເທດມະຫາອຳນາດ ໄດ້ຕົກລົງເອົາເງິນດອນລາມາເປັນ reserve currency ຂອງທົ່ວໂລກເນາະ, ກໍຄືມີລະບຽບ ຫຼື ມີກົດໝາຍໃຫ້ເງິນດອນລາເປັນ reserve currency ທົ່ວໂລກເນາະ. ແຕ່ໂດຍທຸກປະເທດຕ້ອງເກັບເງິນດອນລາເປັນ reserve currency ຂອງຄັງທົ່ວໂລກເລີຍເນາະ. ຫາກໍເລີ່ມໃນຍຸກນັ້ນຊື່ເດ້. ຫຼັງຈາກທີ່ປະຊຸມຈົບກັນ ກໍຄືທຸກປະເທດມະຫາອຳນາດ ຫຼືວ່າທົ່ວໂລກຕ້ອງຕົກລົງໄດ້ເອົາທອງຄຳໄປເກັບໄວ້ໃນ Fort Knox ເນາະ ຂອງໃນກອງທະຫານໃຫຍ່ອັນດັບໜຶ່ງເນາະ ໃຫ້ທຸກຄົນ ໃຫ້ໃນສັນຍາ ໃນສົນທິສັນຍາ ຜູ້ໃດທີ່ເປັນປະເທດທີ່ເປັນປະເທດກຸ່ມຂອງສັນຍາ IMF ເນາະ ກຸ່ມນີ້ກໍຄືປະເທດທີ່ເປັນພັນທະມິດ IMF ນີ້ ກໍຕ້ອງໄດ້ເອົາ ທອງຄຳໄປເກັບໄວ້ບ່ອນດຽວກັນ ກໍຄື Fort Knox ເນາະ ກອງໃຈກາງ ກອງກຳລັງໃຫຍ່ທີ່ສຸດ ເພື່ອບໍ່ໃຫ້ມີການລົບລ້າຂ້າຟັນ ຫຼື ມີການປຸ້ນເນາະ. ອັນນີ້ກະໃນທຸກຄົນໃນທົ່ວໂລກເກັບໂດລາເປັນ reserve currency ຢູ່ນັ້ນເນາະ. ແຕ່ວ່າລັດຖະບານອາເມລິກາກໍໄດ້ລັກພິມເງິນໂດລາຂຶ້ນມາຄືເກົ່າເນາະ ໂດຍບໍ່ໃຫ້ປະເທດອື່ນຮູ້ ກໍຄືພິມໆໆຂຶ້ນມາຫຼາຍ. ໃນຊ່ວງທີ່ເງິນໂດລາກາຍເປັນ reserve currency ທົ່ວໂລກ ແຕ່ວ່າປະຊາຊົນຂອງອາເມລິກາຍັງບໍ່ທັນມີຄວາມສາມາດໄດ້ຖອນເງິນ ຖອນທອງຄຳຕົວເອງກັບຄືນມາເທື່ອເນາະ ກໍຄືຍັງຢູ່ໃນສັນຍາ ຫຼື ຍັງຢູ່ນຳກົດໝາຍເກົ່າ ກໍຄືຖ້າໃຜຖືທອງຄຳກໍມີໂທດຄືເກົ່າເນາະ. ຫຼັງຈາກນັ້ນ ລັດຖະບານອາເມລິກາກໍຜະລິດເງິນເພີ່ມຂຶ້ນມາເປັນຈຳນວນມະຫາສານ ເຮັດໃຫ້ປະເທດອື່ນທີ່ວ່າຖືທອງຄຳຢູ່ກັບປະເທດອື່ນທີ່ເປັນປະເທດອື່ນທົ່ວໂລກ ທີ່ເຫັນວ່າເງິນໂດລາມີການຜະລິດຫຼາຍ ແລ້ວເຮັດໃຫ້ພຽນໆເນາະ ຄົນອື່ນທີ່ປະເທດອື່ນຮູ້ກໍເລີຍພາກັນໄປຂົນ ຫຼືວ່າໄປເອົາເງິນໂດລາທີ່ເປັນ reserve ນີ້ໄປປ່ຽນເອົາທອງຄຳອອກຈາກ Fort Knox ເນາະ ຫຼືວ່າອອກຈາກຄັງລັດຖະບານຂອງອາເມລິກາມາ. ແຕ່ວ່າໃນປະເທດໃດກໍພາກັນໄປເອົາອອກມາຫຼາຍເກີນໄປເນາະ ເລີຍເຮັດໃຫ້ ຖ້າລັດຖະບານອາເມລິກາເຫັນ ມັນບໍ່ຄ່ອຍດີແລ້ວເນາະ ສະຖານະການບໍ່ຄ່ອຍດີ ຖ້າໃຫ້ຄົນໄປຂົນອອກມາ ແຕ່ລະປະເທດຂົນອອກມາແບບນີ້ເນາະ ກໍຈະເຮັດໃຫ້ຄວາມຈິງເປີດເຜີຍວ່າປະເທດອາເມລິກາຜະລິດເງິນ ຫຼືວ່າທອງຄຳກໍບໍ່ພໍຫັ້ນນະ ທອງຄຳທີ່ແບັກຫຼັງນີ້ມັນບໍ່ພໍ ຈະບໍ່ພໍ ຫຼືວ່າເງິນນະຜະລິດເກີນທີ່ທອງຄຳທີ່ມີສັນຍາແບັກກັບທອງຄຳຢູ່ເນາະ. ຖ້າຖອນອອກໄປກໍ ຄວາມຈິງກໍຈະປາກົດ ກໍເລີຍມີການເກີດການປະຊຸມລັບໆຂຶ້ນມາ ກໍຄືບໍ່ໃຫ້ຜູ້ໃດຮູ້ ບໍ່ໃຫ້ປະເທດອື່ນ ບໍ່ໃຫ້ນັກຂ່າວຮູ້ຈັກຄົນເລີຍເນາະ ກໍຄືເປັນການຂຶ້ນຫໍໄປປະຊຸມກັນຢູ່ໃນເກາະລັບໆ ບໍ່ໃຫ້ໃຜຮູ້. ຫຼັງຈາກໃນຍຸກນັ້ນກໍຄືເປັນຍຸກຂອງ ໃນຍຸກນັ້ນກໍໄລ່ປີກໍເປັນປີ 1971 ເນາະ ເປັນຍຸກຂອງປະທານາທິບໍດີ ຣິຊາດ ນິກສັນ ເປັນປະທານາທິບໍດີຂອງສະຫະລັດເນາະ ມີການເກີດການປະຊຸມລັບໆໂຕນີ້ຂຶ້ນມາ ໃນຍຸກທີ່ປະທານາທິບໍດີ ຣິຊາດ ນິກສັນ ໄດ້ຍົກເລີກເງິນໂດລາອອກຈາກທອງຄຳ ກໍເຫຼືອແຕ່ຄຳໝັ້ນສັນຍາທີ່ປະທານາທິບໍດີໄດ້ມີຕໍ່ກັບທົ່ວໂລກ ມີກັບປະຊາຊົນວ່າ ຈະເຮັດໃຫ້ເງິນໂດລາມີດີມານ ຫຼືວ່າມີຄວາມຕ້ອງການຂອງທົ່ວໂລກຄືເກົ່າເນາະ ເພາະວ່າເງິນໂດລາເປັນເງິນທີ່ມີອຳນາດໃນການໃຊ້ສອຍ ຫຼືວ່າມີຄົນຕ້ອງການຫຼາຍທີ່ສຸດ ຈະບໍ່ເຮັດໃຫ້ເງິນໂດລາເສຍມູນລະຄ່າເນາະ. ກໍຄືໃຫ້ຄຳໝັ້ນສັນຍາແບບນີ້ກັບປະຊາຊົນ ຫຼືວ່າໃຫ້ກັບທົ່ວໂລກເນາະ ເພາະວ່າຖ້າເຮົາຊິປ່ຽນເອົາເງິນອື່ນກໍບໍ່ໄດ້ ເພາະວ່າໂດລາ ເງິນໂດລາເປັນປະເທດມະຫາອຳນາດເນາະ. ຫຼັງຈາກນັ້ນ ລັດຖະບານສະຫະລັດອາເມລິກາກໍມີການໄປພົວພັນກັບປະເທດທີ່ວ່າເປັນປະເທດທີ່ຜະລິດນ້ຳມັນເນາະ ໄປພົວພັນກັບປະເທດທີ່ຜະລິດນ້ຳມັນ ໃຫ້ເອົາ ຜູ້ໃດທີ່ມີຄວາມຕ້ອງການຢາກຊື້ນ້ຳມັນ ໃຫ້ເອົາເງິນໂດລາເປັນຫຼັກເນາະ ກໍຄືທອງຄຳໃຫ້ຊື້ຂາຍເປັນເງິນໂດລາ ບໍ່ໃຫ້ຊື້ຂາຍເປັນສະກຸນອື່ນ. ມີຄວາມພະຍາຍາມເຮັດໃຫ້ ລັດຖະບານປະເທດສະຫະລັດອາເມລິກາກໍມີຄວາມພະຍາຍາມເຮັດໃຫ້ດີມານຂອງເງິນໂດລາສູງຂຶ້ນເນາະ ກໍຄືເຮັດໃຫ້ທຸກປະເທດມີຄວາມຕ້ອງການເອົາເງິນໂດລາໄປເປັນຣີເສີບ ກໍຄື ຖ້າເຮົາຈະຊື້ທອງຄຳ ຖ້າເຮົາຈະຊື້ນ້ຳມັນແຕ່ລະເທື່ອຕ້ອງປ່ຽນເປັນດອນລາເນາະ. ເຈົ້າຊິມີເງິນຫຍັງກໍຢ່າ ແຕ່ຕ້ອງໄດ້ປ່ຽນເປັນເງິນດອນລາມາຊື້ເນາະ ກໍເຮັດໃຫ້ຄວາມຕ້ອງການຂອງຄົນທົ່ວໂລກກໍຍັງຄືເກົ່າ ກໍເຮັດໃຫ້ເງິນດອນລາບໍ່ເສຍຄ່າໄປຕັ້ງແຕ່ນັ້ນ. ແລ້ວກໍໃນຍຸກນັ້ນກໍມີການສ້າງກອງ ອອກພັນທະບັດ ຫຼືວ່າອອກທຶນໃຫ້ກັບລັດຖະບານແຕ່ລະປະເທດເນາະ ກໍຄືເປັນການອອກທຶນ ອອກກອງທຶນໄປແຕ່ລະປະເທດ ກໍເຮັດໃຫ້ຄົນທີ່ຕິດໜີ້ສະຫະລັດເນາະ ກໍຕ້ອງໄດ້ຫາເງິນດອນລາມາໃຊ້ຈ່າຍເນາະ ກໍເຮັດໃຫ້ເງິນດອນລາບໍ່ເສື່ອມຄ່າຫັ້ນນະ ແບບນີ້ ເຮັດທຸກວິທີທາງທີ່ໃຫ້ມີຄວາມຕ້ອງການເງິນດອນລາຫັ້ນແຫຼະເນາະ ໃຫ້ທຸກປະເທດຕ້ອງການເງິນດອນລາ. ແຕ່ວ່າໃນຈັ່ງໃດກໍຢ່າເນາະ ຖ້າມີການຜະລິດເງິນອອກມາແບບນີ້ເລື້ອຍໆ ໂດຍບໍ່ມີຫຍັງແບັກອັບ ຄົນທີ່ເຂົາມີຄວາມຮູ້ ຄົນທີ່ເຂົາບໍ່ເຊື່ອໝັ້ນໃນລັດຖະບານ ເຂົາເຈົ້າກໍແອບຂາຍເງິນດອນລາໄປເລື້ອຍໆ ໂດຍເກັບກັບເປັນສິນຄ້າອື່ນເນາະ ບໍ່ໄດ້ໄປຊື້ ບໍ່ໄດ້ໄປ ກໍເຮັດໃຫ້ເງິນດອນລາເສຍມູນລະຄ່າໄປເລື້ອຍໆ ນັບຕັ້ງແຕ່ນັ້ນມາເນາະ ຕັ້ງແຕ່ປີ 1900 ເຖິງປັດຈຸບັນເນາະ. ໃນປັດຈຸບັນນີ້ກໍເປັນການພະຍາຍາມຂອງລັດຖະບານທີ່ຈະເຮັດໃຫ້ເງິນດອນລາໃຫ້ມີດີມານສູງຂຶ້ນ ໃຫ້ມີດີມານເພີ່ມຂຶ້ນເລື້ອຍໆ ບໍ່ໃຫ້ມັນຫຼຸດເນາະ. ແຕ່ວ່າປະຊາຊົນ ຫຼືວ່າຄົນທົ່ວໂລກ ເຂົາກໍເບິ່ງອອກວ່າດອນລາເປັນແນວໃດເນາະ ເຂົາເຈົ້າກໍເກີດໃຫ້ມີການຖິ້ມເງິນດອນລາ ຫຼືເກີດມີການ ກຳລັງຈະມີການຜະລິດເງິນ ຫຼືວ່າມີການແຍກກຸ່ມອອກເປັນເງິນ ສະກຸນເງິນບິດເນາະ ກໍຄືໃນຝັ່ງອາຊີເຮົານີ້ແຫຼະເນາະ ຝັ່ງຈີນເຮົາມີການຢາກແຍກເນາະ ກໍຄືບໍ່ມັກ ຈີນກັບຣັດເຊຍກໍຢາກແຍກອອກມາ ເພາະວ່າເຫັນວ່າເງິນດອນລາບໍ່ມີຄ່າອີ່ຫຍັງແລ້ວເນາະ. ໃນປັດຈຸບັນນີ້ກໍຍັງເປັນຄືເກົ່າຢູ່ເນາະ ກໍຍັງແມ່ນລະບົບເກົ່າທີ່ວ່າ ລັດຖະບານສະຫະລັດອາເມລິກາກໍຍັງພະຍາຍາມເຮັດໃຫ້ເງິນຂອງເຂົາເຈົ້າບໍ່ເຟີ້ ຫຼືວ່າເຮັດໃຫ້ມີຄວາມພະຍາຍາມເຮັດໃຫ້ເງິນຍັງຄົງເດີມ ມີຄວາມພະຍາຍາມເຮັດໃຫ້ມີຄວາມຕ້ອງການຈາກທົ່ວໂລກຄືເກົ່າເນາະ. ມານີ້ກະ ເລົ່າມານີ້ກະມືດເຂົ້າພໍແຮງຈົນຊິບໍ່ເຫັນໜ້າແລ້ວ ກະເລົ່າໆໃຫ້ມັນຈົບ ແຮງຟ້າວເລົ່າ ແຮງຄາຂ້ອງ ແຮງຄາໄປເລື້ອຍໆເນາະ. ອັນນີ້ກະຂໍໂທດຂໍອະໄພຜູ້ໃດເຂົ້າມາຟັງເນາະ ວ່າເຮົາກໍເປັນມືໃໝ່ແດ່ ການເລົ່າການອີ່ຫຍັງກໍຍັງບໍ່ຄ່ອງແຄ້ວເທື່ອ ແຕ່ກໍຊິພະຍາຍາມປັບປຸງເນາະ. ຖ້າຜູ້ໃດເຫັນຕ່າງ ຫຼືວ່າເຂົ້າໃຈມາບໍ່ຄືນີ້ເນາະ ວ່າສາມາດຄອມເມັນ ຫຼືວ່າສາມາດແລກປ່ຽນຄວາມຮູ້ ແລກປ່ຽນປະສົບການການເງິນກັນເນາະ. ຂ້າພະເຈົ້າກໍເລົ່າໃນຈຸດທີ່ຂ້າພະເຈົ້າເຂົ້າໃຈ ຫຼືວ່າຂ້າພະເຈົ້າຮູ້ມາເນາະ ວ່າຊິຖືກຊິຜິດ ອັນນີ້ກໍບໍ່ຮູ້ ກະຂໍໃຫ້ທຸກຄົນຟັງດ້ວຍຄວາມມີສະຕິເນາະ ເພາະວ່າການເງິນແຕ່ລະຢ່າງມັນ ການເງິນ ບໍ່ວ່າທຸກຢ່າງຢູ່ໃນໂລກນີ້ ມັນກໍຕ້ອງມີຂົ້ວບວກຂົ້ວລົບ ກໍຄືມີຝັ່ງໜຶ່ງກໍຕ້ອງມີຝັ່ງສອງ ມີຄວາມຂັດແຍ່ງກັນເນາະ. ຄືຂ້າພະເຈົ້າກ້າເວົ້າເຕັມປາກວ່າຂ້າພະເຈົ້າຢູ່ໃນຝັ່ງຂອງກົງກັນຂ້າມກັບເງິນດອນລາເນາະ ຄືຂ້າພະເຈົ້າຢູ່ໃນຝັ່ງຂອງບິດຄອຍເນີເນາະ. ເຮົາຈະບໍ່ເວົ້າໄປເລື່ອງບິດຄອຍເທື່ອເນາະ ເອົາໄວ້ EP ຫຼັງໆໄປ ຄ່ອຍຊິມາເວົ້າເລື່ອງ ເປີດເລື່ອງກ່ຽວກັບບິດຄອຍເນາະ. ໃນຕອນນີ້ຂ້າພະເຈົ້າເປັນບິດຄອຍເນີ ຫຼືວ່າເຊື່ອໝັ້ນທາງບິດຄອຍເນາະ ກໍເລີຍມີຄວາມເຫັນທາງເງິນດອນລາດ້ານຢາກລົບໆໜ້ອຍໜຶ່ງເນາະ. ແຕ່ວ່າສ່ວນຄົນທີ່ເຊື່ອໃນລັດຖະບານ ເຊື່ອໃນເງິນດອນລາ ກໍຈະເຫັນທາງບິດຄອຍລົບໆເນາະ. ອັນນີ້ເຮົາຢາກໃຫ້ປ່ຽນ ໃຫ້ເຮົາມາສຶກສາ ມາແລກປ່ຽນປະສົບການເລື່ອງເງິນກັນແບບນີ້ເນາະ. ມັນຍັງມີຫຼາຍຢ່າງທີ່ຢາກເລົ່າ ແຕ່ວ່າຕອນນີ້ຍັງເລົ່າຍັງຄ້ອງໆຄາໆເນາະ. ອັນນີ້ກໍຂໍໂທດຂໍອະໄພໄປອີກເທື່ອໜຶ່ງເນາະ. ແຕ່ວ່າຕໍ່ໄປກໍຊິເຮັດໃຫ້ມັນດີຂຶ້ນກວ່ານີ້ເນາະ. ອັນນີ້ກໍເລົ່າບໍ່ເກັ່ງປານໃດ. ຖ້າຜູ້ໃດທີ່ເຂົ້າມາຟັງນີ້ເຫັນດີ ຫຼືວ່າເຫັນຕ່າງອີ່ຫຍັງກໍຄອມເມັນບອກ ຄອມເມັນມາແລກປ່ຽນຄວາມຮູ້ກັນເນາະ. ອັນນີ້ກໍຖືວ່າເປັນປະສົບການຂອງຕົວເອງທີ່ຮູ້ມາເທົ່າໃດກໍເລົ່າໄປເທົ່ານັ້ນເນາະ. ຜູ້ໃດທີ່ເຫັນຕ່າງ ຮູ້ດີກວ່ານີ້ກໍສາມາດເລົ່າໃຫ້ຟັງ ຫຼືວ່າມາແຍ່ງ ມາມີຂໍ້ແຍ່ງໂຕ້ຖຽງ ຫຼືວ່າອີ່ຫຍັງເນາະ. ອັນນີ້ກໍຈະຂໍຂອບໃຈເປັນຢ່າງສູງເລີຍ ຖ້າມີຄົນທີ່ເຂົ້າມາຄອມເມັນປ່ຽນປະສົບການກັນເນາະ ເຮັດໃຫ້ເຮົາໄດ້ສຶກສາເພີ່ມຂຶ້ນກ່ຽວກັບເລື່ອງການເງິນເນາະ. ສຸດທ້າຍນີ້ກໍຂໍຂອບໃຈທຸກຄົນທີ່ເບິ່ງຄລິບນີ້ຈົນຈົບ ແລ້ວກໍຂໍຂອບໃຈທຸກຄົນທີ່ໃຫ້ກຳລັງໃຈກັນເນາະ. ຂໍຂອບໃຈທຸກຄົນທີ່ເປັນແຟນລາຍການຂອງລາຍການການເງິນຂອງເຮົາມື້ລະໜ້ອຍແບບນີ້ເນາະ ຢູ່ນຳກັນມາຕັ້ງແຕ່ EP 1 ເນາະ. ເຮົາຊິເຮັດໄປຍາວໆເລີຍເນາະ. ມື້ນີ້ກໍ ປູ້ ດົນພໍແຮງ ຕັ້ງແຕ່ຕາເວັນພາດພູຈົນມືດກຶບ ມືດຈີ່ຫຼີ່ ບໍ່ເຫັນຫຍັງ. ອັນນີ້ກໍຊິຂໍຂອບໃຈ ຂໍລາພີ່ນ້ອງໄປກຣີດຢາງຕໍ່ເນາະ. ສະບາຍດີທຸກຄົນ ບໍ່ເຫັນຮອດໜ້າແລ້ວ.